ງເສດ ຝຣັ່ງເສດເດີ ບໍ່ໄດ້ແມ່ນອັງກິດ ບໍ່ໄດ້ແມ່ນອັນນັ້ນເດີ ພຽງແຕ່ວິໄຈຕາມຄວາມຄິດຂອງປະຊາຊົນຂອງຝຣັ່ງ. ຄົນຝຣັ່ງນັ້ນເອນອຽງໂຊວຽດ. ເປັນຫຍັງ? ເພາະວ່າເຂົາບໍ່ມັກອາເມລິກາ. ຈະໄປເບິ່ງແມ້ ບັກສະໝັກປະທານາທິບໍດີແຕ່ລະບັກຫັ້ນນະ ບັກຂວາບັກຊ້າຍຕ່າງໆນະ ຂ້າພະເຈົ້າຟັງໝົດ ພາກການເມືອງຕ່າງໆນະ ເຫັນບໍ່? ມັນເປັນແບບນັ້ນ. ແຕ່ເລື່ອງຄວາມຢູ່ລອດນີ້ ແມ່ນເລື່ອງເສລີປະຊາທິປະໄຕ ເລືອກຕາເວັນຕົກ ເລື່ອງເຂົາຢູ່ຮ່ວມກັນ ຢູໂຣບກັບອາເມລິກາ ມັນຕ້ອງເປັນໜຶ່ງດຽວນີ້ ອັນນີ້ນີ້ ອັນນີ້ສຳຄັນ. ແລະ ໃນເອເຊຍນີ້ ຖ້າຂາດນີ້ກໍ ຂາດອາເມລິກາກໍຈີນຢຽບກິນໝົດ ເຫັນບໍ່? ຄອມມິວນິດຄຸມໝົດ. ເຈົ້າມັກບໍ່ແນວນັ້ນ? ມັນບໍ່ບາແລນກັນເດ້. ຖ້າມີອາເມລິກາ ຖ້າມີມະຫາອຳນາດ ຈີນກໍບໍ່ກ້າເຮັດເບິດ ເຫັນບໍ່? ຊິໄປຍຶດເກົາຫຼີໃຕ້ກໍບໍ່ໄດ້ ຊິໄປຍຶດໄຕ້ຫວັນກໍບໍ່ໄດ້ ຊິໄປຍຶດຍີ່ປຸ່ນກໍບໍ່ໄດ້ ຊິໄປຢຽບຍີ່ປຸ່ນກໍບໍ່ໄດ້ ແກ້ແຄ້ນກໍບໍ່ໄດ້ ຍ້ອນມີອາເມລິກາ ພີ່ນ້ອງ. ເຈັບບໍ່ ເລື່ອງຖິ້ມນິວເຄລຍໃສ່ຫົວຍີ່ປຸ່ນ? ເຈັບ ເຈັບໃຫ້ອາເມລິກາ. ແຕ່ກໍຍອມຮັບວ່າໂຕເອງເປັນຄົນລຸກລານໃດ໋ ເປັນຄົນຂ້າຄົນອາເມລິການີ້ເປັນຫຼາຍແສນໃດ໋. ບໍ່ໃຫ້ກິນເຂົ້າຈົນຈ່ອຍ ເຫັນແຕ່ກະດູກໃດ໋. ຕາຍຢູ່ໃນບ່ອນຄຸມຂັງທໍລະມານຕ່າງໆ ຍີ່ປຸ່ນເຮັດນີ້ໜັກໃດ໋ ຍີ່ປຸ່ນເຮັດໃດ໋. ແຕ່ອາເມລິກາເຂົາບໍ່ໄດ້ແກ້ແຄ້ນ ເຂົາຢ່ອນບັກອັນໄຟມາເລກັນໃສ່ລອງສອງລູກຊື່ໆ ຮິໂຣຊິມາກັບນາກາຊາກິ ອັນນັ້ນເຂົາຢ່ອນໃສ່. ແລ້ວອາເມລິກາເຂົາເສຍໃຈບໍ່ທີ່ເຂົາເຮັດ? ເຂົາກໍອາດຈະເສຍໃຈເລິກໆຢູ່ ແຕ່ເຂົາກໍອາດຈະວ່າ ຄັນບໍ່ສອນມັນນີ້ ມັນກໍຊິບໍ່ຫຼົບເດ້ ພວກນີ້ມັນຊິແຂງເດ້. ແນ່ ເຫັນບໍ່ພີ່ນ້ອງ? ບັກປູຕິນນີ້ຄືກັນນີ້ ຢ່າຊິວ່າອາເມລິການີ້ ໂອ້ຍ ຢ້ານບັກປູຕິນດອກ ໂອ້ຍ ຢ້ານແລ້ວນີ້. ຂ້າພະເຈົ້າໄປຟັງອາເມລິກາເວົ້ານີ້ ເຂົາບໍ່ໄດ້ເຄີຍຢ້ານໃດ໋. ຄັນບໍ່ແມ່ນອີຕາໄບເດັນນີ້ ອາດຈະແຮງກວ່ານີ້ພີ່ນ້ອງ. ອັນນີ້ໄບເດັນລາວຄົນເຖົ້າເນາະ ລາວກໍສະມູດໜ້ອຍໜຶ່ງເນາະ. ລາວຄົນເຖົ້າ ລາວໄປຄ່ອຍໄປນຸ້ມໄປນວນຢູ່ ອີຕາໄບເດັນ. ແຕ່ຂ້າພະເຈົ້າບໍ່ໄດ້ມັກລາວເດ້ ເຫັນບໍ່? ຄັນເລື່ອງອັນປາບພວກນີ້ນະ ຈັກແມ່ນໃຜຊິຂຶ້ນມາໃໝ່ນີ້ແທນອີຕາທຳນີ້ນະ. ຖ້າທຳຂຶ້ນມາມັນຊິເປັນແນວໃດ? ຂ້າພະເຈົ້ານະຢາກໃຫ້ທຳຢູ່ໃນຄາວນັ້ນ ເປັນຫຍັງ? ກໍຢາກໃຫ້ປະເຊີນກັບອັນນີ້ ບັນຫາຢູເຄຣນນີ້ແຫຼະ ວ່າມັນຊິແກ້ແບບໃດ. ແຕ່ມັນຊິແກ້ຕ່າງກັນເດ້ພີ່ນ້ອງ ທາງອອກມັນຊິຕ່າງກັນເດີ. ສອງຄົນນີ້ບໍ່ຄືກັນເດ້. ໝໍທຳນີ້ເວົ້າກັບບັກປູຕິນໄດ້ ບັກໄບເດັນນີ້ເວົ້າກັບປູຕິນບໍ່ໄດ້ນີ້ນະ ມັນຄົນລະເລື່ອງເລີຍນີ້ນະພີ່ນ້ອງ. ອັນນີ້ ດັ່ງນັ້ນ ມັນມີສອງແງ່ສອງງາມສອງມຸມໃນການຄິດທ່ານເນາະ. ດັ່ງນັ້ນລາວເຮົານີ້ ຂໍໃຫ້ຮ່ວມໃຈກັນ ບໍ່ວ່າຢູ່ຝຣັ່ງ ຢູ່ອາເມລິກາ ຢູ່ໃສກໍແລ້ວແຕ່ ໃຫ້ເຮົາມາເວົ້າການເມືອງກັນແບບນີ້ແຫຼະ ຖຽງກັນແບບນີ້ແຫຼະ. ເພື່ອຫຍັງ? ເພື່ອອະນາຄົດປະຊາທິປະໄຕ. ຮູ້ຈັກບໍ່ ການຖຽງກັນມັນເຮັດຫຍັງ ເປັນຫຍັງ? ມັນເກີດໝາກເກີດຜົນເດ້ ມັນຜັດສີກັນນີ້ ມັນມີປະໂຫຍດເດ້. ແລ້ວເບິ່ງແມ ລູກໄຟສາຍນະ ມີທັງບວກທັງລົບເດ້. ທຸກສິ່ງທຸກຢ່າງມີທັງບວກທັງລົບເດ້ ແຕ່ມັນຢູ່ດ້ວຍກັນ. ຖ້າວ່າມີແຕ່ບວກຢ່າງດຽວນະ ມັນກໍບໍ່ເປັນແສງໄຟເດ້ ບໍ່ມີພະລັງໃດທ່ານ ເຫັນບໍ່? ດັ່ງນັ້ນ ເມື່ອທີ່ມີບວກກັບລົບຢູ່ນຳກັນ ມັນຍັງມີພະລັງອອກມາ ມັນຍັງເກີດປະໂຫຍດໃຫ້ຄົນໄດ້ໃຊ້ໄຟແສງຫັ້ນນະ ມີບວກມີລົບ. ອັນນີ້ຄືກັນ ມີຕ້ານ ມີເຫັນດີ ແລະ ມີຂໍ້ສະຫຼຸບ ມີຂໍ້ຕົກລົງ ມີຂໍ້ຍອມຮັບ. ເຂົາຈຶ່ງຮ້ອງວ່າມະນຸດ. ຜົວກັບເມຍກໍຍັງຖຽງກັນທຸກມື້ນະ ກິນເຂົ້າຄຳດຽວກັນນະ. ອັນເປັນຫຍັງເລື່ອງການເມືອງນີ້ມັນຊິບໍ່ຖຽງກັນ? ມັນເປັນໄປບໍ່ໄດ້ຊິບໍ່ຖຽງກັນ. ພັກດຽວກັນເຂົາຍັງຖຽງກັນນະພີ່ນ້ອງ ຈົນກວ່າມີຂໍ້ຕົກລົງ ມີ consensus. ອັນນັ້ນແຫຼະພີ່ນ້ອງ ປະຊາທິປະໄຕອັນນີ້ເປີດໂອກາດໃຫ້ຕໍ່ວ່າຕໍ່ຂານ ເປີດໂອກາດໃຫ້ຖຽງ ເປີດໂອກາດໃຫ້ຮຽກຮ້ອງ ເປີດໂອກາດໃຫ້ຕໍ່ສູ້ ເປີດໂອກາດໃຫ້ສະແດງອອກ. ເຂົາຮ້ອງວ່າເສລີປະຊາທິປະໄຕ. ແລະ ຜູ້ໃດທີ່ວ່າເວົ້າຫຍັງຜິດນີ້ ຜິດເບິດນັ້ນ ມັນເປັນໄປບໍ່ໄດ້ໃນໂລກນີ້ນະ. ມີແຕ່ ສປປ ລາວ ນີ້ເພິ່ນເວົ້າຖືກຜູ້ດຽວນະ. ອັນນັ້ນແຫຼະ ບັກປູຕິນນີ້ກໍຄິດຢ່າງອື່ນບໍ່ໄດ້ ຕ້ອງເປັນລູກນ້ອງມັນຈັ່ງໄດ້ ຄັນເປັນຢ່າງອື່ນບໍ່ໄດ້. ເຫັນບໍ່? ສຸດທ້າຍລະເປັນແນວໃດລະ? ອາວຸດລ່ອຍຫຼໍລົງ ຊິຍຶດບ່ອນໃດກໍຍຶດບໍ່ໄດ້. ສຸດທ້າຍລະງ່ວງແງ່ງໆແລ້ວບາດນີ້ ອ້າວ ແກ້ເກີມແລ້ວເດ້ບາດນີ້. ຖະຫຼົ່ມຢູເຄຣນກໍຖະຫຼົ່ມແດ່ແມ້ ປົດປ່ອຍແທ້ແມ້ ຍຶດແດ່ແມ້ ເຮັດສົງຄາມຂະໜາດໃຫຍ່ແທ້ແມ້ ຂ້າພະເຈົ້ານົບຢູ່ທຸກມື້ ເຮັດໂລດ ໃຫ້ມັນຕັດສິນກັນຊະ. ຢາກເຫັນນີ້ນະ ມຶງຢາກໃຊ້ນິວເຄລຍກໍໃຊ້ໂລດ ຄັນວ່າມຶງເກັ່ງ ຄັນວ່າມັນຕາຍແຕ່ຜູ້ອື່ນ ມຶງກໍຊິຕາຍຄືກັນ. ບໍ່ແມ່ນຂ້າພະເຈົ້າ extreme ເດ້ ອັນນີ້ເດ້ພີ່ນ້ອງ. ຂ້າພະເຈົ້າເບື່ອໜ່າຍໃນນີ້ແຫຼະ. ຫັນບໍ່? ເບື່ອໜ່າຍຄົນວ່າແຕ່ຕົວເອງຖືກນີ້ແຫຼະ. ຄືວ່າເປັນຄົນແຕ່ຕົວເອງນີ້ ໝູ່ກໍຄົນຄືກັນຕົວະ. ຊິຂູ່ເຮັດຫຍັງ ນິວຄອກນິວເຄລຍ? ຄັນຂູ່ແລ້ວກໍເຮັດໂລດ ແນ່ໃຈນະ. ຄິດວ່າອາເມລິການີ້ເປັນໝູຊັ້ນຫວາ? ມັນບໍ່ໄດ້ເປັນໝູໃຫ້ເຈົ້າໃດ໋. ອາເມລິກາເຂົາຜ່ານປະສົບການມາບໍ່ນ້ອຍໃດ໋. ຢ່າລືມເດ້ ເບິ່ງແມ້ອາວຸດເຂົາບໍ່ທັນເອົາອອກມາໃຊ້ນະ ເຈົ້າມັນໝຸ່ນໝົດແຫຼະ. ໃຫ້ບັກກັນຢູເຄຣນເອົາໄປລອງເບິ່ງຊື່ໆ ກໍ ເອີຍ ລົດຖັງເຈົ້າກໍເປັນເສດເຫຼັກເບິດແລ້ວ. ແອນລໍບໍ ກຸສຕາວບໍ ເຈວາລິນບໍ ໂອ້ຍ ຍັງມີຫຼາຍຢ່າງພີ່ນ້ອງ ຍັງມີຫຼາຍຢ່າງທີ່ອາເມລິກາບໍ່ທັນໃຊ້. ອາເມລິກາຍັງກົດຫົວຢູເຄຣນໄວ້ ຢ່າ ຢ່າ ບັກຫຼ້າ ຢ່າ ຕົບຫົວໄວ້ ບັກຫຼ້າ ຢ່າ ມຶງຢ່າຍິງໄປໄກເດ້. ສຸດທ້າຍຄືນນີ້ຟາດໄປໃສ່ແບນກຣອດອີກ. ບໍ່ຟັງອາເມລິກາ ດື້ອີກເດ້. ເດັກນ້ອຍດື້ ເຫັນບໍ່? ເຊເລັນສະກີນີ້ບໍ່ໄດ້ຟັງປານໃດເດ້. ໝັ້ນໃຈວ່າທະຫານຕົວເອງແຂງແຮງແລ້ວ ລະເຮັດໄດ້ ຜະລິດອາວຸດກໍເອງກໍເປັນແລ້ວນີ້. ດີບໍ່ດີ ເອົາຂອງອາເມລິກາ ມັນເອົາໄປຖອດສຶກສາແລ້ວນະນີ້ນະ ມັນຊິຜະລິດຕາມນະ. ຖ້າເບິ່ງກໍບໍ່ແມ່ນ. ເຫັນວ່າເຂົາຄົນ 20 ກວ່າລ້ານນັ້ນ ເຈົ້າຄິດວ່າເຂົາຊິຢູ່ຊື່ໆຫວາ ໃນເມື່ອເຂົາເຈັບປວດ? ຊາດທີ່ໄດ້ຮັບບົດຮຽນທີ່ແສນແສບມາຈັກຍຸກຈັກສະໄໝແລ້ວນີ້ນະ ຄົນມັນບໍ່ແມ່ນຄືຄົນລາວເດ້. ຄົນລາວນີ້ມັນຕາຍບໍ່ຫຼາບ ຫົວໜ້າ ມັນຕາຍບໍ່ຫຼາບ ໄດ້ແຕ່ເວົ້າ ແຕ່ພາກປະຕິບັດບໍ່ມີ. ມັນຢູ່ບ່ອນນີ້ ລວມຕົວກັນກໍບໍ່ໄດ້ ບໍ່ຍອມເສຍປຽບ. ອ້າຍລາວນີ້ ມັນຢູ່ບ່ອນນີ້ ຮູ້ຢູ່ວ່າມັນຖືກກໍບໍ່ເອົາ ເພາະຕົວເອງເສຍປຽບ. ຕ້ອງຕົວເອງຖືກສະເໝີ. ອັນນີ້ຄົນລາວເຮົາມັນເສຍນະ ເຫັນບໍ່? ລາວຕາຍຍ້ອນກຽດ ບໍ່ຍອມກຽດ, ຫວຽດຕາຍຍ້ອນໜ້າຊູຊີໜ້າດ້ານ. ອັນນັ້ນມັນມາແຕ່ໃດແລ້ວ ອັນນີ້ນະ. ລາວເຮົາຕ້ອງປ່ຽນທິດສະດີໃໝ່ລະ ຄວາມຄິດນີ້ນະ. ແນວໃດກໍໃຫ້ຍອມຮ່ວມໄມ້ຮ່ວມມືກັນ ເປັນນ້ຳໜຶ່ງໃຈດຽວກັນ ສາມັກຄີກັນ ເພື່ອປ່ຽນແປງປະເທດເຮົາພຸ້ນນະ. ຝຣັ່ງບໍ ອາເມລິກາ ມັນກໍບໍ່ແມ່ນຊາດເຮົາດອກ ເຮົາມາອາໄສເຂົາຊື່ໆ. ຂ້າພະເຈົ້ານີ້ມາຢູ່ການາດານີ້ ຂ້າພະເຈົ້າກໍພູມໃຈນຳການາດາ ທຳມະດາ. ເຂົາໃຫ້ສິດເສລີພາບ ເຂົາໃຫ້ຢູ່ໃຫ້ກິນ ໃຫ້ໄປໃຫ້ມາ ໃຫ້ສະຫວັດດີການ ໂອ້ຍ ໃຫ້ລູກໃຫ້ເຕົ້າເຮົາມີການສຶກສາ ມີອະນາຄົດ. ກໍແນ່ນອນ ການາດາກໍໜຶ່ງໃນຈຳນວນແລ້ວ ຢ່າງໜ້ອຍກໍໃນອັນດັບຫ້າ ອັນດັບຫົກລະ ການາດານີ້ນະ. ຕິດອັນດັບແລ້ວ. ເງິນອາເມລິການີ້ 38 ບາດຕໍ່ບາດ 38 ບາດຕໍ່ດອນ. ເງິນການາດາກໍ 26 27 28 ຕໍ່ດອນ. ໂອເຄ ຫຼຸດກັນ 10 ບາດ ພີ່ນ້ອງ ເຫັນບໍ່? ຖືວ່າໂອເຄ ພີ່ນ້ອງ ເຮົາກໍບໍ່ດຳຕ້ອຍດ້ອຍໜ້າປານໃດ. ເງິນຜູ້ເຖົ້າ ເງິນບຳນານກໍບໍ່ຕ່ຳຕ້ອຍນ້ອຍໜ້າເນາະ. ອັນນີ້ປະເທດທີ່ເຂົາມີເສຍ ເຮົາກໍຢາກເຫັນແນວນີ້ເດ້ ພີ່ນ້ອງຜູ້ຟັງຜູ້ຊົມ. ດັ່ງນັ້ນ ລູກຫຼານຜູ້ເກີດໃໝ່ໃຫຍ່ລຸນໃນເອເຊຍເຮົານີ້ນະ ໃຫ້ມືນຕາເບິ່ງໂລກເຂົາພຸ້ນນະ. ຢ່າໄປຟັງເຊື່ອຄຳໂຄສະນາບາງພວກ ບາງພັກ ບາງກຸ່ມ ທີ່ບໍ່ເຂົ້າໃຈເລື່ອງນອກ ເລື່ອງພາຍນອກຂອງໂລກພຸ້ນນະ. ເຂົາເວົ້າໃຫ້ຊັງອາເມລິກາກໍຊັງ ເຂົາເວົ້າໃຫ້ຊັງຝຣັ່ງກໍຊັງ. ຄິດວ່າຊາດເຮົານີ້ເກັ່ງກວ່າໝູ່ໝົດ ມັນບໍ່ແມ່ນ. ເຮົາຕ້ອງຮຽນນຳໝູ່. ເຮົານີ້ມັນຍັງຕ່ຳຕ້ອຍດ້ອຍກວ່າເຂົາ. ເລື່ອງຄົນນີ້ເກັ່ງຢູ່ ຄົນເອເຊຍເຮົານີ້ສະຫຼາດຢູ່ ແຕ່ວ່າເຮົາຫາກໍມາຮູ້ນຳຫຼັງ. ອີ່ຫຍັງເຮົາກໍຮູ້ນຳຫຼັງເຂົາເບິດ, ເທັກໂນໂລຢີກໍຮູ້ນຳຫຼັງເຂົາ. ອັນມັນເກີດຫັ້ນນະ ມັນເກີດຈາກບັກຕາລວກພຸ້ນໃດ໋. ທຸກສິ່ງທຸກຢ່າງນະ ພວກຢິວ ພວກອາເມລິກາ ພວກອາເມລິການີ້ມັນແມ່ນຢິວຄວບຄຸມໄດ໋ພີ່ນ້ອງ. ມັນເກັ່ງໄດ໋ພວກນີ້ນະ ກໍຍອມມັນຢູ່ໄດ໋. ເບິ່ງແມ້ມັນເຮັດອາວຸດຕໍ່ຕ້ານອັນປາແລັສໄຕນະ ມັນຍິງ ມັນເຮັດໄອຣອນໂດມຫັ້ນນະ ຈະຫຼວດມານີ້ ມັນປ່ອຍຂຶ້ນໄປໃສ່ນີ້ລຽບຮ້ອຍເດ້. ລອດລົງມາຫາມັນນີ້ຍາກເດ້. ຄັນແມ່ນຜູ້ອື່ນທີ່ຢູ່ລອດບໍ່ ຕາຍແຕ່ດົນເນາະ ແຕ່ວ່າມັນຢູ່ໄດ້. ແຕ່ວ່າດຽວນີ້ມັນສົ່ງອາວຸດ ມີສົ່ງລົດອັນໜຶ່ງມາຊ່ວຍຢູເຄຣນເດ້ພີ່ນ້ອງ. ລົດອັນນັ້ນ ລົດຢິວນັ້ນ ລົດອິດສະຣາແອນນະ ກໍຢາກໃຫ້ມັນສົ່ງອາວຸດດີໆຫັ້ນແຫຼະມາຊ່ອຍຢູເຄຣນນະ ກ່ອນມັນຊິໃຫ້ ຍ້ອນວ່າຢູເຄຣນໄປຍຶດຈະຫຼວດອັນທີ່ມັນຍິງມາໃສ່ຢູເຄຣນນະໄດ້ ແລະ ສົ່ງໄປໃຫ້ອິດສະຣາແອນ ເພື່ອກວດສອບວ່າອີຣານມັນເຮັດແບບໃດ ມັນຈະຫຼວດແນວໃດ ມັນຊິຈັບ ຊິໄປທຳລາຍແນວໃດ ມັນໄປເບິ່ງຕົວນັ້ນ ເຫັນບໍ່? ນີ້ແຫຼະພີ່ນ້ອງ ສັດຕູໂຕຮ້າຍກາດຂອງອິດສະຣາແອນແມ່ນອີຣານໃນປັດຈຸບັນນີ້. ແລ້ວກໍລອງລົງມາເປັນປາແລັສໄຕນ. ປາແລັສໄຕນນັ້ນບໍ່ແມ່ນສັດຕູໂດຍຕົງ, ແຕ່ວ່າມັນຢູ່ໃນບ່ອນດຽວກັນ ແລະ ມັນຂັດແຍ່ງກັນ, ມັນບໍ່ລົງບໍ່ລອຍກັນ, ມັນເກີດສົງຄາມກັນມາຕັ້ງແຕ່ເຮົາເກີດ. ຂ້າພະເຈົ້າເກີດຂຶ້ນມາໄດ້ຍິນແຕ່ສົງຄາມປາແລັສໄຕນ, ສົງຄາມປາແລັສໄຕນຢູ່. ທີ່ຈິງແລ້ວແມ່ນການບໍ່ຍອມຮັບເດີພີ່ນ້ອງເດີ, ແມ່ນການບໍ່ຍອມຮັບ. ຄັນການບໍ່ຍອມຮັບມັນບໍ່ແລ້ວດອກ. ຄັນວ່າຢາກໄດ້ສັນຕິພາບຕ້ອງຍອມຮັບເທົ່ານັ້ນ. ແຕ່ວ່າປາແລັສໄຕນກໍບໍ່ຍອມຮັບ. ຄັນແມ່ນອິດສະຣາແອນຫາກເປັນປ່າເຖື່ອນແບບຣັດເຊຍນະ ມາໂຕ ຄືຊິຕາຍເປັນຜັກເປັນປາພີ່ນ້ອງເນາະ. ແຕ່ອິດສະຣາແອນເຂົາກໍບໍ່ໄດ້ ບໍ່ເຖິງຂັ້ນບໍ່ໄດ້ພີ່ນ້ອງເດີ, ຍັງໃຫ້ປາແລັສໄຕນມາເຮັດວຽກເຮັດງານຢູ່ໃນປະເທດຢູ່. ບໍ່ມີງານເຮັດ ບໍ່ມີງານທຳ, ແທນທີ່ຕົວເອງຈະມີງານເຮັດງານທຳ ພັດບໍ່ມີ. ເພິ່ນຍັງມາເຮັດວຽກຢູ່ໃນອິດສະຣາແອນຢູ່. ຢ່າງໜ້ອຍແສນກວ່າຄົນໄດ້ມາເປັນແຮງງານ, ເຮັດນຳຟາມ, ເຮັດນຳລ້ຽງໝູ, ລ້ຽງເປັດ, ລ້ຽງໄກ່, ເຮັດປູກຜັກປູກໝີ່ນະ. ແຕ່ລະວັນມີຄົນມາເຮັດວຽກຢູ່ອິດສະຣາແອນພີ່ນ້ອງ. ຮອດຄົນພີ່ນ້ອງເອເຊຍເຮົາເປັນໄປ ປະເທດໄທເຮົາກໍຍັງໄປເຮັດວຽກຢູ່ອິດສະຣາແອນ. ແນ່ ພີ່ນ້ອງ, ຂະໜາດທະເລຊາຍນະ ເຮັດແນວໃດເຂົາຈະປູກໝາກໄມ້ຂາຍໄດ້, ປູກຜັກຂາຍໄດ້, ປູກອັນນັ້ນນະ ຜັກບົ່ວ ຜັກທຽມ ແລະ ຜັກໝາກແຕງ ໝາກໂມຂາຍໄດ້ພີ່ນ້ອງ. ນ້ຳກໍອຶດ. ເຮົານີ້ປະເທດລາວນີ້ນະ ດິນດອນຕອນຫຍ້າອຸດົມສົມບູນ, ມາເບິ່ງຄັກໆແລ້ວຄົນຂີ້ຄ້ານ. ແຕ່ລະມື້ບໍ່ເຮັດຫຍັງ, ກິນແລ້ວນອນ, ນອນແລ້ວກິນ, ເຊີຍໆ, ບໍ່ໃຊ້ສະໝອງຫຍັງ, ບໍ່ຄຶດຫຍັງ, ເພາະວ່າມັນສະບາຍໂພດ. ຂ້າພະເຈົ້າມານີ້ ໂອ້ ສັງເກດເຫັນແລ້ວ, ໄປເບິ່ງແລ້ວ, ຈຳພໍເຂົາຈັ່ງທຸກເນາະ. ເຫັນບໍ່? ເຂົາທຸກຍ້ອນເຂົາບໍ່ເຮັດເນາະ. ມີດິນປູກກໍບໍ່ປູກ. ເຂົ້າໃນຕະຫຼາດມັນກໍຖືກໆ ໄປຊື້ກິນ. ຂ້າພະເຈົ້ານີ້ ຄັນແມ່ນມີດິນຢູ່ ໂອ້ຍ ບໍ່ຕ້ອງຊື້ຫຍັງແລ້ວນີ້, ນີ້ບໍ່ຊື້ຫຍັງອີ່ຫຼີເດ້ນີ້. ຊິໄປຊື້ຕັ້ງແຕ່ແນວທີ່ເຮົາບໍ່ມີ ຄືແປ້ງນົວບໍ ນ້ຳປາບໍ ເທົ່ານັ້ນແຫຼະ, ນ້ຳຕານຈັ່ງຊີ້ແຫຼະ. ແນວອື່ນນີ້ຊິແມ່ນບໍ່ໄດ້ຊື້ແລ້ວ ຂ້າພະເຈົ້ານີ້. ມັນເປັນຈັ່ງຊີ້ໃດ໋. ແຕ່ວ່າຄົນມັນຂີ້ຄ້ານ, ເມືອງລາວແຮງຂີ້ຄ້ານ, ຂ່າກໍບໍ່ປູກ, ຜັກຫອມກໍບໍ່ປູກ, ຫຍັງກໍບໍ່ປູກ, ບໍ່ມີກິນນະ. ຂ້າພະເຈົ້າໄປເບິ່ງແລ້ວນະ, ໄປມາແລ້ວໃນນີ້ນະ, ໄປເຫັນມາແລ້ວ. ນ້ຳມີກໍຍັງບໍ່ຕັກຫົດໃນດຽວນີ້ນະ. ນີ້ ເປັນຢາກຖອກມາຫັ້ນ ໄປຫົດກໍຍັງບໍ່ຫົດນະ, ໃຫ້ມັນຕາຍແຍະຢູ່ຫັ້ນນະ. ມີບໍ່ຜັກບົວ? ບໍ່ມີ. ພຸ້ນແຫຼະ ໄປຕະຫຼາດພຸ້ນແຫຼະ ໄປຊື້ຢູ່ຕະຫຼາດມາກິນ. ເບິ່ງແມ. ຜັກຫອມນີ້ມີບໍ່? ບໍ່ມີ. ມີຫົວບັກທຽມບໍ່? ບໍ່ມີ. ມີຫົວບັກບົວ? ບໍ່ມີ. ເຮັດຫຍັງກໍບໍ່ມີ. ແຕ່ລະມື້ລະໄປຫາເລາະຊື້ກິນຕຳບັກຫຸ່ງວ່າຊັ້ນ, ກິນປີ້ງປາ ແລ້ວກໍມານອນ. ເອ ຕຳບັກຫຸ່ງກິນເອງກໍຍັງບໍ່ເປັນນະດຽວນີ້. ມັນຂີ້ຄ້ານຂະໜາດນັ້ນໃດ໋ ຄົນນີ້ໃດ໋ ພີ່ນ້ອງເອີຍ. ມັນຍັງທຸກຍັງຍາກ ກະເຊີນວ່າຊິຈະເລີນຄືເຂົາ. ເມືອງທີ່ເຂົາຈະເລີນນີ້ ບໍ່ແມ່ນເຂົາຂີ້ຄ້ານໃດ໋, ເຂົາດຸເຂົາໝັ່ນໃດ໋ທ່ານ. ເຂົາບໍ່ໄດ້ຫຼັບໄດ້ນອນເດ້, ກາງຄືນເຂົາກໍເຮັດວຽກ ກາງເວັນເຂົາເຮັດວຽກໃດ໋, ມີຊິບກາງຄືນກາງເວັນເດ້ພີ່ນ້ອງ. ໃນອາເມລິການີ້ ຄົນລາວນີ້ ຜົວເມຍນີ້ ລາງເທື່ອຜົວໄປກາງຄືນ ເມຍໄປກາງເວັນເດ້, ບໍ່ໃຫ້ສູ່ເຫັນໜ້າກັນເດ້. ເລີກງານມາພໍ້ກັນໜ້າຊື່ໆ ໄດ້ຫາເງິນເດ້, ຈັ່ງຄ່ອຍລ້ຽງລູກລ້ຽງເຕົ້າກຸ້ມ, ຈັ່ງຊື້ເຮືອນຊື້ຊານ ຊື້ບ້ານຊື້ຊ່ອງ ຊື້ລົດຊື້ລາງໄດ້ເດ້. ຢາກໄດ້ລົດຫຼາຍຄັນກໍຕ້ອງອອກແຮງງານຫຼາຍໆ, ໄປເຮັດວຽກຫຼາຍໆຈອບເດ້ພີ່ນ້ອງ. ເງິນກໍດີ, ຍາມທ່ຽວກໍໄປທ່ຽວ, ຍາມຫຼິ້ນກໍໄປຫຼິ້ນ, ແມ່ນບໍ່ພີ່ນ້ອງໃນອາເມລິກາເນາະ? ສະດວກເດ້. ບໍ່ແມ່ນຂ້າພະເຈົ້າຍ້ອງອາເມລິກາດີ, ຄົນໝູ່ຂ້າພະເຈົ້າຢູ່ອາເມລິການີ້ ມີຢູ່ມີກິນເບິດທຸກຄົນ. ເບິ່ງບັກໃດກໍບາດ ລົດນີ້ ມີແຕ່ລົດແປດສູບພຸ້ນ, ລົດພວກອາເມລິການີ້. ຂ້າພະເຈົ້າຍັງບໍ່ຊື້ໄດ້ເດ້ແປດສູບ, ຊື້ມາມັນກິນນ້ຳມັນຫຼາຍຄືເງືອກນີ້, ກໍເລີຍຊື້ຄັນຫົກສູບກໍພໍແລ້ວ ພີ່ນ້ອງເນາະ. ແປດສູບມັນແພງໂພດນ້ຳມັນເນາະ. ເອົ້າ ມາເວົ້າເຖິງວ່າ ບັກປູຕິນ, ບັກປູຕິນດຽວນີ້ນະ ຈັກຊິຕອບປະຊາຊົນແນວໃດດຽວນີ້ນະ? ເຮັດແນວໃດຈັ່ງລະເບີດມາແຕກຢູ່ມອສກູ? ໄຟໄໝ້ອາຄານຕຶກຫ້າງ ຮ້ານຄ້າໃຫຍ່ໆໃນມອສກູ, ລະເບີດກໍມາລົງໃກ້ມອສກູແລ້ວດຽວນີ້ນະ. ຊິເຮັດຈັ່ງໃດກັບຢູເຄຣນນີ້ນະ? ກືນບໍ່ເຂົ້າຄາຍບໍ່ອອກແລ້ວນີ້. ຄັນຢາກເຈລະຈາໂດຍຕົງ, ອາເມລິກາກໍວ່າໂອເຄ, ແຕ່ວ່າ ຢູເຄຣນເຂົາບໍ່ໄດ້ເອົາໃດ ເງື່ອນໄຂຂອງທ້າວປູຕິນໃຫ້ເຂົານັ້ນ. ເພິ່ນຊິຍຶດໂດເນັດ ລູຮັນຕໍ່ໄປ, ແລ້ວເພິ່ນກໍຊິຍຶດໄຄເມຍຕໍ່ໄປ, ແລ້ວເພິ່ນກໍຊິຍຶດດິນແດນອັນນັ້ນຕໍ່ໄປເປັນຂອງເພິ່ນເບິດໃດ. ເຫັນບໍ່? ແລະ ຢູເຄຣນເຂົາຊິຢາກໄດ້ຍິນວ່າແນວນັ້ນນະ. ເຂົາກໍສູ້ຕໍ່ໄປ. ເອົ້າ ມັກ